ຂ້ອຍໄດ້ຝັນວ່າແຂ້ວອອກເນາະ ແລະມີເຫດໃຫ້ຂ້ອຍຕ້ອງເສຍເງິນຕັ້ງ 9 ລ້ານ. ສະບາຍດີໝູ່ເພື່ອນທາງເຟສບຸກທຸກຄົນເນາະ. ມື້ນີ້ຂ້ອຍມີເລື່ອງຊິມາເລົ່າສູ່ຟັງເນາະ. ເລື່ອງນີ້ກະຂ້ອຍຕັ້ງຊື່ເລື່ອງໃຫ້ວ່າ ຄວາມຝັນທີ່ເປັນຈິງເນາະ. ເລື່ອງນີ້ມັນກະເປັນເລື່ອງຄວາມຝັນຂອງຂ້ອຍເນາະ ເປັນຝັນທີ່ແບບວ່າຝັນຮ້າຍກໍວ່າແມ່ນ ຝັນແລ້ວມັນກະເກີດຂຶ້ນຈິງກໍໄດ້ເນາະ. ສຳລັບຂ້ອຍນີ້ ຂ້ອຍຝັນວ່າແຂ້ວອອກເດີ ຄືຂ້ອຍນີ້ຂ້ອຍຝັນວ່າແຂ້ວອອກ. ມື້ນັ້ນນະ ເປັນຊ່ວງກຳລັງຊິກິນດອງຂອງຂ້ອຍນະເນາະ ຂ້ອຍເມືອຈາກໄທມາລາວ ແລ້ວບາດນີ້ ກ່ອນມື້ຊິ ຂ້ອຍຊິໄປແຕ່ງມື້ກິນດອງຂອງຂ້ອຍນະ ປະມານສາມມື້ ແລ້ວຂ້ອຍໄດ້ຝັນບາດນີ້ ຂ້ອຍຝັນວ່າແຂ້ວອອກ ແຂ້ວອອກສອງເຫຼັ້ມຜູ້ຂ້ອຍອອກອະ. ແລ້ວບາດນີ້ຕື່ນເຊົ້າມານີ້ຂ້ອຍກະຮູ້ສຶກແບບວ່າບໍ່ດີເນາະ ແບບມ່ວນໃນກະຕົນກະໂຕເລີຍ ຄວາມຝັນນະ. ແລ້ວຂ້ອຍກະໄດ້ອັດຄລິບໃນມື້ນັ້ນນະ ຂ້ອຍພໍດີວ່າຫຼັງຈາກຕອນເຊົ້າມາມື້ນັ້ນ ແລ້ວຂ້ອຍມີວຽກຊິໄດ້ໄປເມືອງຊົນເດ້ ໄປຊື້ຂອງ ໄປຊື້ຂອງຕຽມຊິມາໃສ່ດອງນີ້ແຫຼະ. ຂ້ອຍກະຈົນໄດ້ອັດຄລິບເນາະ ເພາະວ່າຮູ້ສຶກບໍ່ມ່ວນໃນກະໂຕຫັ້ນນະ ເພາະວ່າໄດ້ຍິນຫຼາຍຄົນເຂົາກະເຄີຍເວົ້າວ່າ ຄັນຝັນວ່າແຂ້ວອອກນີ້ ບໍ່ເສຍເງິນກະເຈັບໂຕ ປະມານນີ້ ກະມີຢູ່ສອງຢ່າງ ຄັນຝັນວ່າແຂ້ວອອກ ເພາະຂ້ອຍກະເຄີຍໄດ້ຍິນເຂົາເວົ້າຫຼາຍແຫຼະ ຄັນບໍ່ແກ້ນີ້ກະບໍ່ດີຫັ້ນແຫຼະ. ແຕ່ຂ້ອຍກະມື້ນັ້ນກະບໍ່ໄດ້ແກ້ດອກ ແຕ່ຂ້ອຍເວົ້າສູ່ແມ່ຟັງ ຕື່ນມື້ເຊົ້າມາແລ້ວຂ້ອຍໄດ້ເວົ້າສູ່ແມ່ຂ້ອຍຟັງວ່າ ແມ່ ຂ້ອຍໄດ້ຝັນວ່າແຂ້ວອອກ. ແມ່ຂ້ອຍກະເວົ້າວ່າ ຄັນຝັນວ່າແຂ້ວອອກນີ້ກະ ເວລາຊິໄປກະໃຫ້ກາບແວ່ໄຫວ້ພະເດີ ພະໃຫຍ່ໃນບ້ານພູຄາເດີ. ຕອນນີ້ຂ້ອຍກຳລັງຈະໄປ ອັນນີ້ເລື່ອງນີ້ຂ້ອຍຈະໄດ້ອັດຄລິບໄວ້ໄດ້ ດຽວ ແຕ່ວ່າມື້ຄືນນີ້ຝັນບໍ່ດີ ເພິ່ນໄດ້ຝັນວ່າແຂ້ວອອກ ແລະຄິດວ່າມັນອາດຈະເປັນລາງບໍ່ດີ ແລ້ວຂ້ອຍຊິໄດ້ອັດຄລິບນີ້ໄວ້ ເພື່ອເກີດຫຍັງຂຶ້ນກັບຂ້ອຍ. ຄລິບນີ້ກະໄດ້ອັດໄວ້ເພື່ອອະນາຄົດ ຝັນວ່າແຂ້ວຫຼອນ ໄປກະໄຫວ້ພະ. ແຕ່ກະບໍ່ໄດ້ເປັນຫຍັງເນາະ ຂ້ອຍຄິດວ່າຝັນນະ ບາງຄົນເຂົາເວົ້າວ່າເຈັບໂຕ ຫຼືວ່າເສຍເງິນ ແຕ່ຂ້ອຍກະບໍ່ໄດ້ເປັນຫຍັງເນາະໃນມື້ນັ້ນນະ. ແຕ່ເລື່ອງມັນເກີດຫຼັງຈາກນັ້ນປະມານສາມມື້ ໃນມື້ນັ້ນເນາະ ມື້ໃກ້ມື້ຊິດອງກິນດອງເພິ່ນເລີຍແຫຼະ ຕອນທີ່ກຳລັງຈະແຫ່ເຂີຍໄປເຮືອນໃຜຫັ້ນນະ ກຳລັງຊິແຫ່ເຂີຍໄປເຮືອນໃຜ ເງິນນີ້ມັນເປັນເງິນຕຽມຊິໄປວາງຄ່າດອງເນາະ ເງິນແບບມີຄົນມາຊ່ອຍດອງກະຫຼາຍຄົນເນາະ ແລ້ວບາດນີ້ແມ່ຂ້ອຍໄດ້ເອົາເງິນຫັ້ນໄປໄວ້ໃນບ່ອນ ໃນຫ້ອງ ໄວ້ໃສ່ໃນກ່ອງສະນອນ ເງິນຫັ້ນມີຈຳນວນຢູ່ປະມານ 9 ລ້ານ ເງິນ 9 ລ້ານກີບ ຄັນຕີເປັນເງິນບາດກະປະມານ 12,000 ປະມານນີ້ແຫຼະ. ແລ້ວກຳລັງຊິແຫ່ເຂີຍໄປເຮືອນໃຜຫາ ຫາເງິນບໍ່ເຫັນບາດນີ້ ເງິນ 9 ລ້ານ ເງິນຫາຊິໄປວາງຄ່າດອງຫາ 17 ລ້ານ ຊິໄປວາງຄ່າດອງຫາ ແລະເງິນນະບໍ່ເຫັນ 9 ລ້ານ ແລ້ວມັນບໍ່ຄົບບາດນີ້ ຂາດອີກ 9 ລ້ານ ແລ້ວພາກັນຫາ ແລ້ວບາດນີ້ຫາໝົດເຮືອນນະ ຄະແນນເງິນແມ່ຂ້ອຍແຍກໄວ້ເດ້ ແຍກໄວ້ 9 ລ້ານ ລາວເອົາໄວ້ ເກັບໄວ້ 9 ລ້ານ ແລ້ວບາດນີ້ຍັງເຫຼືອອີກນຳລາວໃນໂຕລາວ ເອົາໄວ້ໃນໂຕລາວອີກ ແລ້ວບັດຊິໄປວາງຄ່າດອງຫັ້ນ ແລ້ວຊິເອົາເງິນມາໂຮມກັນບາດນີ້ ເງິນບໍ່ເຫັນບາດນີ້ ເສັດວ່າ ກຳລັງຊິໄປວາງຄ່າດອງ ພັດເງິນບໍ່ເຫັນ ເຮັດຈັ່ງໃດເດ້ ຊິໄປແລ້ວໃດ ຈົນເຂົາຕຽມລົດຕຽມລາງໄປແລ້ວ ເພາະເງິນບໍ່ພໍ. ຂ້ອຍກະຄິດໄດ້ຕອນນັ້ນແຫຼະເນາະວ່າ ເອີ ຝັນວ່າແຂ້ວອອກນີ້ ຄິດວ່າຕົວເອງຊິເຈັບໂຕ ສຸດທ້າຍເປັນການເສຍເງິນເນາະ ບໍ່ທາງໃດກະທາງໜຶ່ງ ຄັນຝັນບໍ່ດີນີ້ ຄັນເຮົາບໍ່ໄດ້ແກ້ ເປັນແມ່ນຄຳເຂົາເວົ້າອີ່ຫຼີ. ແຕ່ວ່າມັນກະຫຼັງຈາກນັ້ນສາມມື້ ຂ້ອຍບໍ່ຄິດວ່າມັນຊິເກີດໃນມື້ນັ້ນ. ບັດຊິໄປແທ້ໆ ພໍດີຄົນທີ່ເຂົາມາດອງຂ້ອຍນະ ຫຼາຍຄົນເຂົາພາກັນໂຮມກັນ ໂຮມກັນຈົນຄົບ 9 ລ້ານ ຄົນທີ່ໝູ່ຄູ່ທີ່ມາຊ່ອຍດອງ ຫຼືຄົນໃນບ້ານ ເຂົາພາກັນໂຮມກັນຜູ້ເລັກຜູ້ນ້ອຍໃຫ້ຈົນຄົບ ແລ້ວຈັ່ງໄດ້ເງິນໄປວາງຄ່າດອງ. ເງິນນະແມ່ຂ້ອຍເອົາໄວ້ໃນກ່ອງສະນອນເນາະ ເລື່ອງກ່ອນທີ່ມັນຊິເສຍຫັ້ນນະ ແມ່ຂ້ອຍລາວໄດ້ໜິບໄວ້ໃນກ່ອງສະນອນ. ແລ້ວບາດນີ້ໃນຕອນກາງຄືນ ຄືນກ່ອນຊິຮອດມື້ດອງອີ່ຫຼີຫັ້ນ ຂ້ອຍໄດ້ເຂົ້າໄປເອົາສະນອນໃນບ່ອນນອນ ມັນຊິມີຫ້ອງເກັບບ່ອນນອນຂອງເຮືອນຂ້ອຍ ເຂົາຊິເກັບຫ້ອງສະນອນໂດຍສະເພາະ ແມ່ຂ້ອຍລາວໄປໜິບໄວ້ໃນຫັ້ນ ລາວກະບໍ່ໄດ້ຄິດຫຍັງນຳເນາະ ເຄີຍກະບໍ່ຄິດວ່າມັນຊິເສຍ. ຂ້ອຍຫັ້ນໄດ້ເປັນຄົນໄປຂົນເອົາສະນອນ ເອົາສະນອນອອກມາປູໃຫ້ແຂກນອນ ໃຫ້ແຂກທີ່ເຂົ້າມານອນໃນເຮືອນຫັ້ນນະ. ຂ້ອຍເອງ ຂ້ອຍຜູ້ດຽວທີ່ຂົນ ໄປຂົນນະ ສະນອນປະມານ 10 ເຄືອນີ້ແຫຼະ ຂ້ອຍໄດ້ເອົາອອກມາປູໄວ້ໃນກາງເຮືອນເດ້ ແລ້ວຂ້ອຍຫາກະບໍ່ໄດ້ເຫັນເດ້ວ່າມັນມີເງິນບໍ່ໃນກ່ອງສະນອນນະ. ຂ້ອຍໄດ້ໂຈມໄປ ແລ້ວຂ້ອຍກະຍ້າຍໆ ຄັນແມ່ນມັນເຮ່ຍໃນມຸງໃນເຮືອນຂ້ອຍຫັ້ນນະ ມັນກະຕ້ອງເຫັນເງິນຈັ່ງໃດກະ. ແບບພໍ່ຂ້ອຍເປັນຄົນ ເປັນຜູ້ປູເອງເດ້. ປູຫັ້ນກໍບໍ່ມີໃຜນອນກ່ອນໃຜອີກເນາະ. ຂ້ອຍເປັນຄົນນອນ ຂ້ອຍເອົາສະນອນ 10 ເຄືອມາປູລຽນໆກັນ ແລ້ວຂ້ອຍກໍເປັນຄົນປະເດີມນອນກ່ອນເລີຍ. ຂ້ອຍນອນກິ້ງໄປໝົດ 10 ເຄືອ ກໍບໍ່ໄດ້ເຫັນເດ້ ຫຼືມັນອາດຊິທັບຢູ່ທາງພື້ນບ່ອນນອນບໍ. ຫາກແຕ່ວ່າມື້ເຊົ້າ ມື້ທີ່ແບບວ່າມື້ດອງຫະ ມື້ວ່າເງິນບໍ່ເຫັນນະ ຂ້ອຍກໍເປັນຄົນກູ້ສະນອນ ກໍເປັນຂ້ອຍຜູ້ດຽວທີ່ກູ້ສະນອນ. ຂ້ອຍຕື່ນມາກູ້ຕັ້ງແຕ່ຕີ 5 ພຸ້ນ ຂ້ອຍມາກູ້ໝົດ 10 ເຄືອ ກໍບໍ່ເຫັນເດ້ເງິນຢູ່ພື້ນສະນອນ. ຄຳວ່າມັນຊິທັບ ເງິນຊິທັບ ຄັນວ່າມັນເຫ່ຍໃນຫ້ອງທີ່ເກັບສະນອນນະ ກໍບໍ່ເຫັນ. ຄັນວ່າຊິມີຄົນເອົາ ມັນກໍເວົ້າຍາກເນາະ ເພາະວ່າຂ້ອຍເປັນຄົນເຮັດຜູ້ດຽວທຸກຢ່າງເລີຍ. ຄັນວ່າຊິມີຜູ້ໃດເຫັນ ຂ້ອຍກໍຕ້ອງເຫັນແຫຼະ. ສົມມຸດວ່າຂ້ອຍຍໍສະນອນອອກແລ້ວມັນເຫ່ຍຈາກເໜັບສະນອນນະ ພໍ່ແມ່ຂ້ອຍວ່າເໜັບສະນອນນີ້ກໍພາກັນຫາ ກໍບໍ່ເຫັນ. ເລື່ອງກໍຊິມີປະມານນີ້ເນາະ. ແຄ່ມາເລົ່າຄວາມຝັນວ່າ ຝັນວ່າແຂ້ວອອກນີ້ ຂ້ອຍຝັນວ່າແຂ້ວອອກນີ້ເກີດອີ່ຫຍັງຂຶ້ນ. ຂ້ອຍນີ້ ໂຕຂ້ອຍນີ້ຝັນວ່າແຂ້ວອອກແຫຼະ ເສຍເງິນຕັ້ງ 9 ລ້ານພຸ້ນໃດ໋. ເສຍເງິນກໍເສຍໃນມື້ທີ່ສຳຄັນອີ່ຫຼີ ແລ້ວກໍໃນເວລາທີ່ສຳຄັນທີ່ຈຳເປັນທີ່ສຸດເດ້ ຂອງຂ້ອຍຊິເສຍ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຊິໝົດເທົ່ານີ້ແຫຼະ ມາເລົ່າເລື່ອງຄວາມຝັນໃຫ້ຟັງ. ແລະຄລິບໜ້າເດີ ຂ້ອຍຊິມີເລື່ອງມາເລົ່າສູ່ຟັງ. ຂ້ອຍຊິມີເລື່ອງຜີຫຼອກມາເລົ່າສູ່ຟັງ ເລື່ອງເຫັນຜີ ເຫັນຜີໃນໂຮງງານຂ້ອຍນີ້ແຫຼະ ໃນໂຮງງານທີ່ຂ້ອຍຢູ່ ແຕ່ບໍ່ແມ່ນໃນທາງດ້ານຝ່າຍເນາະ ຢູ່ໃນຫ້ອງຂ້ອຍນອນ. ດຽວເມືອບ້ານຂ້ອຍຈັ່ງຊິເລົ່າສູ່ຟັງ ເພາະວ່າຢູ່ນີ້ຂ້ອຍບໍ່ກ້າເລົ່າ. ຜູ້ໃດທີ່ເບິ່ງ ເຂົ້າມາຜ່ານມາເບິ່ງຄລິບນີ້ກໍກົດໄລກົດຕິດຕາມກັນແດ່ເດີ. ດຽວຊິມີເລື່ອງເລົ່າໃຫ້ຟັງ ຕິດຕາມໄວ້.